ວາຈາອັນປະກອບດ້ວຍອົງຫ້າປະການ ເປັນວາຈາທີ່ບັນດິດ ຫຼື ວິນຍູຊົນ ຫຼື ຄົນມີປັນຍານັ້ນເຂົາໃຊ້ກັນ. ເຂົາຈະມັກເວົ້າດ້ວຍວາຈາໃນຫ້າລັກສະນະແບບນີ້ແຫຼະຍາດໂຍມ. ຄົນມີປັນຍາ ເວລາເຂົາເວົ້າດ້ວຍຫຼັກຫ້າຢ່າງນີ້ ເປັນວາຈາທີ່ສຸພາສິດ, ເປັນວາຈາທີ່ໜ້າຟັງ, ເປັນວາຈາທີ່ມີສະເໜ່, ເປັນວາຈາທີ່ຟັງແລ້ວບໍ່ຮູ້ຈັກອີ່ມຈັກເຕັມຈັກເບື່ອ, ຟັງແລ້ວກໍຢາກຟັງອີກ, ຟັງແລ້ວກໍຢາກຟັງອີກ. ເມື່ອໄດ້ຟັງແລ້ວພັດເກີດຄວາມຟູໃຈ, ໄດ້ກຳລັງໃຈ, ຮູ້ທາງອອກ. ວາຈາອົງຫ້າປະການນັ້ນ ເມື່ອເວົ້າແລ້ວ ຄົນອື່ນກໍບໍ່ສາມາດຕຳໜິຕິຕຽນເຂົາໄດ້. ວາຈາຫ້າປະການນັ້ນຄືອັນໃດ? ໜຶ່ງ, ວາຈາທີ່ເວົ້າຖືກກາລະເວລາ. ການທີ່ຍາດໂຍມຈະເວົ້າຈາຫຍັງກໍຕາມ ຕ້ອງເບິ່ງກາລະເບິ່ງຍາມ ວ່າຄວນເວົ້າຫຼືບໍ່ຄວນເວົ້າ. ຖ້າເບິ່ງຍາມກາລະທີ່ເວົ້າຖືກແລ້ວ ຄົນອື່ນບໍ່ສາມາດຕຳໜິຕິຕຽນໄດ້. ເອີ້ນວ່າຄັນຈະສອນຄົນອື່ນກໍຕ້ອງສອນໃຫ້ມັນຖືກກາລະຖືກເວລາຖືກຍາມ. ສອນລູກສອນຫຼານກໍຕ້ອງເບິ່ງກາລະເບິ່ງຍາມເບິ່ງເວລາ. ຄັນເຮົາເບິ່ງກາລະເບິ່ງຍາມເບິ່ງເວລາຖືກແລ້ວ ເຮົາສອນຄຳເວົ້າເຫຼົ່ານັ້ນ ເຖິງຈະເປັນຄຳເວົ້ານ້ອຍໆ ແຕ່ມັນຖືກຍາມຖືກເວລາແລ້ວ ຈະເປັນຄຳເວົ້າທີ່ໜ້າຟັງແນ່ນອນ. ສອງ, ເວົ້າຕາມຄວາມຈິງ. ເວົ້າຕາມຄວາມຈິງ ເອີ້ນວ່າເວົ້າຄຳຈິງຄຳແທ້, ບໍ່ເປັນຄຳເວົ້າຕົວະ. ເວົ້າສິ່ງທີ່ເກີດຂຶ້ນຈິງ ແລະກໍເວົ້າຖືກກາລະ, ຈິງຖືກກາລະດ້ວຍນະ. ເມື່ອເປັນຄຳເວົ້າຈິງ ແລ້ວກໍຖືກເວລາ, ຄົນອື່ນກໍບໍ່ສາມາດຕຳໜິຕິຕຽນໄດ້ນະ. ອັນນີ້ຄືຂໍ້ທີສອງ. ຂໍ້ທີສາມກໍຄືຄຳເວົ້າທີ່ເປັນປະໂຫຍດ, ກໍຄືເປັນປະໂຫຍດ ຖືກກາລະ, ເອີ້ນວ່າເປັນຄວາມຈິງ, ເປັນຄຳເວົ້າທີ່ຜູ້ໃດໄດ້ຍິນໄດ້ຟັງກໍໜ້າສັນລະເສີນ, ເປັນຄຳເວົ້າທີ່ບັນດິດເຂົາໃຊ້ກັນ, ຍາດໂຍມ, ວິນຍູຊົນ ຫຼື ສັບບຸລຸດເຂົາໃຊ້ກັນ. ສະນັ້ນໃນເມື່ອເວົ້າຖືກກາລະ, ເວົ້າຄວາມຈິງ ແລ້ວກໍເປັນປະໂຫຍດແລ້ວ ຖືວ່າສຸດຍອດເລີຍ. ແຕ່ກໍຍັງມີອີກ, ພຸດທະເຈົ້າບອກວ່າ ໃຫ້ເວົ້າຕໍ່ໄປກໍຄື ເວົ້າດ້ວຍອ່ອນຫວານ, ເວົ້າໃຫ້ອ່ອນຫວານ, ຢ່າສູ່ເວົ້າແບບກະທົບກະທັງ, ເວົ້າ ເອີ້ນວ່າເສຍໆຫາຍໆນະ, ເອີ້ນວ່າເວົ້າຄຳແຂງກະດ້າງ. ສະນັ້ນ ເວລາກໍຖືກແລ້ວ, ຄວາມຈິງກໍເປັນຄວາມຈິງແລ້ວ, ປະໂຫຍດກໍເວົ້າຖືກແລ້ວ, ໄດ້ແລ້ວ, ແລະກໍຢ່າລືມໃສ່ໃຫ້ມັນເປັນອ່ອນຫວານດ້ວຍ. ຄຳເວົ້າທີ່ເຈົ້າມາເວົ້ານັ້ນ ເປັນຄຳເວົ້າທີ່ຟັງແລ້ວຫວານເໝືອນດັ່ງນ້ຳເຜິ້ງສະເໜາະຫູ, ເປັນຄຳເວົ້າທີ່ຟັງແລ້ວອ່ອນຊອນ, ເປັນຄຳເວົ້າທີ່ຟັງແລ້ວກໍຢາກໄດ້ຍິນອີກເລື້ອຍໆເນາະ. ແລ້ວຂໍ້ທີຫ້າ ຂໍ້ສຸດທ້າຍບັດນີ້ກໍຄື ເປັນຄຳເວົ້າທີ່ເວົ້າແລ້ວໃຫ້ປະກອບດ້ວຍເມດຕາຈິດ, ບໍ່ໃຫ້ມີໂທສະໃນພາຍໃນ. ກໍຄືເວົ້າດ້ວຍປະກອບດ້ວຍເມດຕາ, ກໍຄືເຮົາຈະເວົ້າຄຳເວົ້າແບບນີ້ນີ້ ຈະເກື້ອກູນເຂົາຈັ່ງໃດ, ເຂົາຈະໄດ້ປະໂຫຍດນຳເຮົາຈັ່ງໃດ, ເຮົາຈະຖືກເວລາຈັ່ງໃດ, ຈະອ່ອນຫວານຈັ່ງໃດ. ເອີ້ນວ່າໃຫ້ເບິ່ງຄົນ, ເບິ່ງລະດັບ, ເບິ່ງຍາມ, ເບິ່ງກາລະ, ເບິ່ງໂອກາດ, ເບິ່ງກຸ່ມຄົນນະ ພໍປະມານ. ຄັນຜູ້ໃດໃຊ້ຄຳເວົ້າແລ້ວ ມີຄວາມເມດຕາໃນພາຍໃນ, ເອີ້ນວ່າເມດຕາຈິດໃນພາຍໃນເວລາເວົ້າ, ຄຳເວົ້ານັ້ນກໍຈະອ່ອນຊອນໄພເລາະໜ້າຟັງ, ເປັນຄຳເວົ້າທີ່ເກື້ອກູນ. ສະນັ້ນ ຫຼັກຄຳເວົ້າຫ້າຢ່າງນີ້ ພຸດທະເຈົ້າວ່າເປັນຄຳເວົ້າຈາ ເອີ້ນວ່າເປັນວາຈາສຸພາສິດ, ບໍ່ແມ່ນວາຈາທຸພາສິດ, ເປັນວາຈາທີ່ວິນຍູຊົນຍ່ອມບໍ່ສາມາດຕຳໜິຕິຕຽນເຂົາໄດ້ນະ, ເປັນວາຈາທີ່ໜ້າຟັງມ່ວນຫູ. ເມື່ອຜູ້ໃດໄດ້ຟັງໄດ້ຍິນແລ້ວກໍຢາກໄດ້ຍິນໄດ້ຟັງອີກ. ສະນັ້ນ ຍາດໂຍມທັງຫຼາຍເອີຍ, ຖ້າເຮົາເປັນພໍ່ຄ້າແມ່ຄ້ານະ, ພໍ່ຄ້າແມ່ຂາຍ ເປັນຄົນທີ່ລ້ຽງຊີບດ້ວຍການທີ່ເປັນພິທີກອນກໍດີ, ເປັນນັກເວົ້າກໍດີນະ, ຫຼືວ່າເປັນພໍ່ຄ້າແມ່ຂາຍທີ່ຈະຕ້ອງໄດ້ຕິດຕໍ່ງານ ຫຼືວ່າເອີ້ນວ່າເປັນເຊວບໍ ຫຼືວ່າເປັນພະນັກງານທີ່ຕ້ອງໃຊ້ວາຈາຫຼາຍ, ຢ່າລືມຫຼັກການຫ້າຢ່າງນີ້ເດີ້. ຢ່າລືມວາຈາຫ້າຢ່າງນີ້, ເພາະວ່າວາຈາຫ້າຢ່າງນີ້ເປັນວາຈາທີ່ເວົ້າແລ້ວນີ້ ເຂົາຈະຕິດໃຈເລີຍ, ເປັນວາຈາທີ່ມີສະເໜ່, ເປັນສະເໜ່ທາງປາກຂອງຜູ້ນັ້ນ. ສະນັ້ນນີ້ແຫຼະ ຖ້າຜູ້ໃດເວົ້າເປັນ ກໍຄືເປັນຄົນເວົ້າຖືກກາລະ, ເວົ້າຄວາມຈິງ, ເວົ້າເປັນປະໂຫຍດ, ເວົ້າອ່ອນຫວານ, ເວົ້າດ້ວຍເມດຕາ. ພຽງເທົ່ານີ້ສາມາດເອົາຕົວເອງນີ້ໄປນັ່ງໃນຫົວໃຈຂອງເຂົາໄດ້ເລີຍ. ອັນນີ້ເປັນສິ່ງທີ່ເຮົາຄວນຄິດ ຄວນພິນິດພິຈາລະນາ ແລ້ວກໍລອງເອົາໄປໃຊ້ໃຫ້ມັນດີ, ຍາດໂຍມທັງຫຼາຍ. ສະນັ້ນ ຫວັງວ່າຍາດໂຍມຈະໄດ້ປະໂຫຍດຂອງການໃຊ້ວາຈາໃນຫຼັກການຫ້າຢ່າງນີ້ ເພື່ອຈະໄດ້ນຳໃຊ້ໃນຊີວິດ ໃນໜ້າທີ່ການງານ ໃນອາຊີບ ເພື່ອຄວາມຈະເລີນກ້າວໜ້າ, ເພາະໃຊ້ຫຼັກການ ຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້ານີ້ເອງ. ກໍຂໍຈະເລີນພອນ.